ອັນນີ້ຄືການຮອງໄຂ່ຊັ້ນທີໜຶ່ງເນາະ. ຊັ້ນທີໜຶ່ງ ຫຼັງຈາກເຮົາຮອງໄມ້ແລ້ວ ແລ້ວເຮົາຮອງແຕ່ໄຂ່ແບບນີ້ເນາະ, ຮອງແຕ່ໄຂ່ແບບນີ້ແຫຼະເນາະ ໃຫ້ມັນຊົນກັນແບບນີ້ ແບບນີ້ເນາະ. ຝານີ້ກໍໃຫ້ຕິດເລີຍເດີ ໃຫ້ຕິດຝາເລີຍ, ຂ້າງນີ້ກໍໃຫ້ຕິດເລີຍເນາະ, ຕິດຝາແບບນີ້ເລີຍເນາະ. ແລ້ວຂ້າງນີ້ຄືກັນເນາະ ກໍໃຫ້ຕິດຝາແບບນີ້ ຕິດຝາແບບນີ້ເນາະ. ພໍຕິດຝາມາປຶບ ແລ້ວທາງກາງນີ້ເຮົາເຮັດເປັນຂັ້ນແບບນີ້ ເພື່ອໃຫ້ມີຮ່ອງ ຮ່ອງລະບາຍອາກາດມາເນາະ. ຕົວນີ້ກໍໃຫ້ມີຂັ້ນ ເອົາແຕະໄຂ່ໃສ່ນີ້ ໜຶ່ງ ສອງ ສາມ ສີ່ແຕະເນາະ, ເອົາແຕະໃສ່ມາໃສ່ສີ່ແຕະ. ຕົວນີ້ຄືກັນເນາະ ເຮັດເປັນຮ່ອງແບບນີ້ເດ້ ມັນຈະເປັນບ່ອນແບບນີ້ ແລ້ວກໍເປັນບ່ອນແບບນີ້ ເພື່ອເປັນບ່ອນລະບາຍອາກາດເນາະ. ອັນນີ້ກໍຄືວ່າຄອກຂອງເຮົາຈະເປັນໃນຮ່ອງເຕັມເລີຍເນາະ, ຮ່ອງແຕະໄຂ່ເຕັມເລີຍ ຊັ້ນທີໜຶ່ງເນາະ. ຫຼັງຈາກຮອງໄດ້ແລ້ວ ແລ້ວເຮົາກໍເອົາຕົວນີ້ ເອົາແຕະໄຂ່ນີ້ມາຢາຍໃສ່ທາງກາງ ເພື່ອເປັນທາງໃຫ້ຈິລິດໄຕ່ຂຶ້ນຈາກພື້ນຂຶ້ນມາຫາໝູເນາະ. ສະນັ້ນຄັນເຮົາ ພໍຊັ້ນຂອງເຮົາມັນ 20 ເຊັນແລ້ວເດເນາະ 18 19 ເຊັນແລ້ວ ຄັນເຮົາບໍ່ເຮັດຂັ້ນໄດຂຶ້ນ ມັນຊິຂຶ້ນຍາກ. ສະນັ້ນເຮົາກໍເລີຍເອົາແຕະໄຂ່ນີ້ເນາະ ມາວາງໃສ່ຊ່ອງເບື້ອງກາງນີ້ ເພື່ອໃຫ້ຈິລິດຂອງເຮົານີ້ສາມາດໄຕ່ຂຶ້ນມາຫາໝູຢູ່ເທິງໆ ມາຫາກິນເຂົ້າກິນນ້ຳໄດ້ຢູ່ເທິງພີ້ເນາະ. ນີ້ກໍຄືວ່າຊັ້ນທີໜຶ່ງ ຕໍ່ໄປຊິເປັນຊັ້ນຄອນໂດ.